ຄະນະສະຫະພັນແມ່ຍິງແຂວງຜົ້ງສາລີ ວາງກະຕ່າດອກໄມ້ ຢູ່ອະນຸສາວະລີປະທານໄກສອນ ພົມວິຫານ ໃນຕອນບ່າຍຂອງວັນທີ 23 ມິຖຸນາ 2025 ນີ້, ທາງຄະນະສະຫະພັນແມ່ຍິງແຂວງຜົ້ງສາລີ ໄດ້ນຳເອົາກະຕ່າດອກໄມ້ມາວາງຕໍ່ໜ້າອະນຸສາວະລີປະທານໄກສອນ ພົມວິຫານ ທີ່ຫ້ອງວ່າການອົງການປົກຄອງເມືອງບຸນເໜືອ ເນື່ອງໃນໂອກາດດຳເນີນກອງປະຊຸມໃຫຍ່ຄັ້ງທີ 11 ຂອງຄະນະບໍລິຫານງານສະຫະພັນແມ່ຍິງແຂວງຜົ້ງສາລີ ໃຫ້ມີເນື້ອໃນເລິກເຊິ່ງ ແລະ ມີບັນຍາກາດຟົດຟື້ນດີ. ຄະນະສະຫະພັນແມ່ຍິງແຂວງໄດ້ນຳເອົາກະຕ່າດອກໄມ້ມາວາງຕໍ່ໜ້າຮູບຫຼໍ່ປະທານໄກສອນ ພົມວິຫານ ເພື່ອສະແດງຄວາມເຄົາລົບຮັກຮູ້ບຸນຄຸນຕໍ່ຊື່ສຽງຮຽງນາມ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ອຸທິດຕະຫຼອດຊີວິດເພື່ອພາລະກິດຕໍ່ສູ້ຍາດເອົາເອກະລາດ, ອິດສະຫຼະພາບມາໃຫ້ປະຊາຊົນລາວບັນດາເຜົ່າ, ທັງເປັນຜູ້ໃຫ້ກຳເນີດ, ເອົາໃຈໃສ່ສຶກສາອົບຮົມ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມສະຫະພັນແມ່ຍິງລາວໃຫ້ເຕີບໃຫຍ່ເຂັ້ມແຂງຕະຫຼອດມາ. ທ່ານປະທານໄກສອນ ພົມວິຫານ ແມ່ນວີລະບຸລຸດທີ່ມີຄຸນສົມບັດສິນທຳປະຕິບັດອັນສູງສົ່ງ, ເປັນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ. ເພິ່ນເປັນຜູ້ນຳທີ່ປີຊາສາມາດ, ສະຫຼາດສ່ອງໃສ, ມີວິໄສທັດອັນກວ້າງໄກ, ມີຄວາມສາມາດຄ່ອງແຄ້ວໃນການໝູນໃຊ້ທິດສະດີມາກເລນິນ ແລະ ບັນດາບົດຮຽນອັນປະເສີດຍອດຍິ່ງຂອງມວນມະນຸດ ຢ່າງປະດິດສ້າງເຂົ້າໃນການນຳພາພາລະກິດປະຕິບັດຍາດໄດ້ໄຊຊະນະຢ່າງສະຫງ່າງາມຕະຫຼອດມາ.